ອ້າຍຂໍຖາມໃຈເຈົ້າໄດ້ບໍ່ ສະຖານະເຮົາມັນເປັນແບບໃດ ອ້າຍຢາກເຂົ້າໃຈ ຊ່ວຍບອກໃຫ້ອ້າຍໄດ້ບໍ່? ເປັນຈຳນວນເງິນ 2 ລ້ານກີບ ພີ່ນ້ອງເອີຍເນາະ. 2 ລ້ານກີບກໍຖືວ່າຫຼາຍເຕີບເດ້ ພີ່ນ້ອງເອີຍເນາະ. ເອົາ ຮັບເອົາ ນົບດີໆ ເອົາ ນົບ ລ່ຳລວຍເດີ. ເອົາ ນົບກ່ອນ ໜຶ່ງ ສອງ ສາມ ເດີ. ເອົາ ຂໍໃຫ້ ຂໍໃຫ້ ທາງລຸງ ທາງລຸງ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບບໍ່ໃຫ້ໄດ້. ໃຫ້ເວົ້າເດີ ໂດຍ ໂດຍ ເອົາ ເຕັ້ນ ໜຶ່ງ ສອງ ສາມ ເອົາ. ຮັກລະພີ່ຮັກໝໍລຳ ນ້ຳຊ້ຳມາຟັງລຳດ້ວຍກັນ. ຮັກລະພີ່ຮັກໝໍລຳ. ໂທ້ ພີ່ນ້ອງເອີຍເນາະ ສຽງຄໍກໍມາເລັກໆນ້ອຍໆ ພີ່ນ້ອງເອີຍ ສອງມື້ນີ້ເດີ ພີ່ນ້ອງເອີຍເນາະ. ນັ້ນ ສຽງຄໍກໍຍັງແຫບໆຢູ່ ວ່າຊິລົງໄປວຽກໄປງານມື້ນີ້ກໍຈັກຊິເປັນຈັ່ງໃດ ພີ່ນ້ອງເນາະ. ຖ່າຍຄລິບ ສຽງບັດມາບັດບໍ່ ພີ່ນ້ອງເອີຍເນາະ ຊິເວົ້າແຮງຫຼາຍກໍບໍ່ໄດ້ ທາງແພດເພິ່ນບໍ່ໃຫ້ເວົ້າ ພີ່ນ້ອງເອີຍເນາະ. ບັດມາບັດບໍ່. ເອົາ ກ່ອນໝົດກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງເດ້. ສະບາຍດີເດີປ້າລຸງ ລາວອາ ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງໝົດສູ່ສູ່ຄົນ ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ສູ່ຊ່ອງພໍ່ລັງກາເດີ. ໂດຍ ພີ່ນ້ອງເອີຍເນາະ ນ້ອງເອວາເພິ່ນ ສະບາຍດີເດີ. ໂດຍ ເອວານອນແລ້ວ. ຕາຄ້າງ. ເປັນຈັ່ງໃດຕາຄ້າງ? ຈັກ. ນີ້ ເອວາ ເອວາ ສະຫວັດດີຄັບ. ຢ່າ ສະຫວັດດີຈ້າ ເອວາ. ສະຫວັດດີຄັບ. ໜ້າບູດເລີຍ. ໜ້າບູດປຸຍຸ ຢາກນອນບໍ່ຄັບ? ເນຍ ໃສ ເຮັດຫຍັງ? ເອກຮອດ 200. 200. 200 ກໍ 39 ກໍ 3 140. 104. ນັ້ນນີ້ບໍ່ຖືກ ນັ້ນນີ້ 140. ເອົາ 140 ມັນກໍຕ້ອງຂຽນອັນນີ້ລູກ ເຂົ້າໃຈບໍ່? ສອນເພິ່ນໄປໜ້ອຍ ເລກ 4 ຢູ່ນີ້ເຈົ້າບໍ່? ແມ່ຂ້ອຍເຮັດເລກ 0 ນີ້ຖືກບໍ່ໂຕນີ້? ນີ້ບໍ່ຖືກໝົດນີ້. ແມ່ຂ້ອຍ ແມ່ເຈົ້າບໍ່ເຮັດນີ້? ໂດຍ. ເຈົ້າບໍ່ບອກລູກ 100 ແນວນີ້ບໍ່? ແມ່ເຈົ້າບອກບໍ່? ໂດຍ. ແຕ່ໃສແມ່ບອກ? ແຕ່ນີ້ເດ້. ແຕ່ນີ້. ແຕ່ນີ້. ນີ້ມັນບໍ່ແມ່ນນີ້ ເຈົ້າບອກແນວນີ້. 100 ເອົ້າ ໂຕນີ້ມັນຖືກແລ້ວນີ້ 101 102 103 104 105 106 107 108 109 110 ນີ້ 110 ບໍ່ແມ່ນແນວນີ້ລູກ ເຂົ້າໃຈບໍ່? ມັນຊິເປັນ 1000 ແລ້ວນີ້ ມັນຊິເປັນແນວນີ້ລູກ 100 110 ເດີ ເລກ 10 ເລກ 1 ສອງໂຕ ເຂົ້າໃຈບໍ່? ເລກ 0 ນີ້ເດີ ອັນ 111 ກັບ 1 ສາມໂຕເດີລູກເດີ. ໂຕນີ້ບໍ່ໄດ້ແລ້ວ ແມ່ລືມໝົດແລ້ວແມ່. ບໍ່ໄດ້ຮຽນ 10 ປີເລີຍ. ມັນກໍເປັນພັນແລ້ວ ມັນບໍ່ແມ່ນຮ້ອຍ 1000 1010. ໂຕນີ້ນີ້ໄດ້ ໂຕນີ້ນີ້ໄດ້ ໂຕນີ້ຖືກໝົດລູກ. ເພາະວ່າໂຕນີ້ດວງຕາເຮັດເອງ. ຕົບມື. ຖືກຢູ່ບໍ່? ໂຕນີ້ ໂຕນີ້ຖືກໝົດ ໂຕນີ້ຮອດນີ້ຖືກໝົດລູກເດີ. ໂດຍ. ນີ້ຮອດນີ້ ນີ້ຮອດນີ້ຖືກ. ໂດຍ. ຖ້າວ່າໄປໂຕນີ້ນີ້ບໍ່ ນີ້ອັນ ມັນ 1000 ແລ້ວນີ້ເດີ 1020 ແລ້ວ. 1020 ເດີ 20 ບໍ່ຮູ້. ຮຽນ ປ.ຫຍັງນະ ບໍ່ຮູ້. ປ.3 ຂອງຕາຄືວ່າເລກ 1 ເລກ 0. ຊິອອກເດີນທາງພີ່ນ້ອງເອີຍເນາະ ໄປເບິ່ງນັ້ນກ່ອນ ໄປເບິ່ງທາງຊ່າງເພິ່ນເຮັດເຮືອນພີ່ນ້ອງເອີຍເນາະ. ເບິ່ງເພິ່ນເຮັດເຮືອນເຮັດຊານ ແລ້ວກະຈັ່ງຊິວ່າກັນພີ່ນ້ອງເອີຍເນາະ. ຊິຂຶ້ນໄປພຸ້ນແຫຼະ ວາດຄືນນີ້ກໍນອນຢູ່ເຮືອນພຸ້ນແຫຼະ ນອນຢູ່ເຮືອນເທິງ ເພາະວ່ານອນກັບດວງຕາຄືນນີ້ ແລ້ວບ່າວຕຽງມື້ນີ້ເດີນທາງກັບພີ່ນ້ອງເອີຍເນາະ ເພິ່ນເດີນທາງກັບພີ່ນ້ອງເອີຍເນາະ. ບ່າວນົງກໍບໍ່ໄດ້ເວົ້າຫຼາຍໆ ພີ່ນ້ອງ ບໍ່ໄດ້ຕ້ອນຮັບເພິ່ນ ເພາະວ່າບ່າວນົງກໍບໍ່ສະບາຍ ສຽງຄໍກໍບໍ່ໄດ້ຍິນນະພີ່ນ້ອງ ຈັກຊິອວຍພອນອີ່ຫຍັງເພິ່ນເນາະ ນີ້ແຕ່ຊິເວົ້ານີ້ບໍ່ອອກແລ້ວນີ້ ມັນແຫບ ເຈັບແທນ ມັນແຫບ ເຈັບ ໂອ້ ມາໃຫ້ບໍ່ 10 ໄດ້ສາມມາ ຄິດວ່າຂອບໃຈຫຼາຍ ໆ ເຈັບຄໍພີ່ນ້ອງເອີຍເນາະ ບ່າວນົງກໍ ໄປບໍ່ໄດ້ ລູກສໍເລີຍນີ້ ຊິອອກເດີນທາງ ມັນກໍບໍ່ໄດ້ນຳ ມີທັງອ້າຍໃຫຍ່ໃຈດີພີ່ນ້ອງຢູ່ພຸ້ນແຫຼະພີ່ນ້ອງເນາະ ຢູ່ອອສເຕຣເລຍພີ່ນ້ອງເອີຍເນາະ ເພິ່ນຢູ່ອອສເຕຣເລຍ. ຢາກແກະ ບໍ່ແກະ ບໍ່ແກະກໍໄດ້ລູກ ບໍ່ແກະ ມັນມີແລ້ວເດ້ຢູ່ເຮືອນຄົວ ມີນະ ເພິ່ນຢູ່ອອສເຕຣເລຍ ເພິ່ນເຫັນຄລິບຢູ່ນີ້ເນາະ ຄລິບດວງຕາ ດວງຕາເຕັ້ນພີ່ນ້ອງເນາະ ຢູ່ເຟສ ຢູ່ແຟນເພຈ ຢູ່ເພຈນັ້ນແຫຼະ ເຟສບຸກທີ່ບ່າວນົງລົງ ແລ້ວກໍຢູ່ຕິກຕັອກ ແລ້ວກໍຢູ່ຢູທູບບ່າວນົງລົງພີ່ນ້ອງເອີຍເນາະ. ຄລິບນ້ອງດວງຕາເພິ່ນເຕັ້ນເພງ ເອີ້ນວ່າໄວລຸ້ນ ໄວລຸ້ນປີ 2026 ເອີ້ນວ່າມັກໝໍລຳພີ່ນ້ອງ ກໍເລີຍມີທັງອ້າຍໃຫຍ່ໃຈດີເພິ່ນພີ່ນ້ອງ ຢູ່ຕ່າງປະເທດພຸ້ນແຫຼະ ຢູ່ ເອີ້ນວ່າອອສເຕຣເລຍ ເພິ່ນໂອນເງິນພີ່ນ້ອງເນາະ ໃຫ້ທາງຫຼານດວງຕາ ຫຼື ນ້ອງດວງຕາເພິ່ນພີ່ນ້ອງ ໃຫ້ກຳລັງໃຈເພິ່ນວ່າ ໃຫ້ເຮັດຄລິບ ເພິ່ນວ່າໃຫ້ເຕັ້ນ ໃຫ້ສະແດງຜົນງານແບບນັ້ນ ເພິ່ນວ່າໃຫ້ທັງພໍ່ແມ່ພີ່ນ້ອງເພິ່ນຮັບເບິ່ງຮັບຊົມ ພໍໄດ້ຄາຍຄຽດ ເພິ່ນວ່າ ເພາະວ່າຫາຍາກພີ່ນ້ອງ ຊິມີເດັກນ້ອຍເພິ່ນວ່າເຕັ້ນແບບມັກໝໍລອກໝໍລຳ ເພິ່ນວ່າ ແບບຊິເຕັ້ນແບບເອກະລັກຂອງເພິ່ນ ເພິ່ນວ່າ ກໍເລີຍວ່າທາງອ້າຍເພິ່ນກໍຝາກເງິນມາໃຫ້ພີ່ນ້ອງເນາະ ເປັນຈຳນວນເງິນກໍ ຖ້າເປັນເງິນດອນກໍ 100 ພີ່ນ້ອງເນາະ 100 ດອນ ຖ້າເງິນອອສເຕຣເລຍຈັກເທົ່າໃດພີ່ນ້ອງເນາະ ບ່າວນົງກໍບໍ່ຮູ້ ມີແຕ່ວ່າເພິ່ນຝາກມາ 2 ລ້ານພີ່ນ້ອງເນາະ 2 ລ້ານກີບ ໃຫ້ທາງດວງຕາພີ່ນ້ອງເອີຍເນາະ ໃຫ້ກຳລັງໃຈ ແຕ່ເພິ່ນກະຢາກໄດ້ ເພິ່ນວ່າບໍ່ມີເງິນຊື້ ຢາກຊື້ຫຍັງ? ຢາກຊື້ຕູ້ ຕູ້ແບບໃດ? ຕູ້ແບບໃສ່ເຄື່ອງ. ມັນບໍ່ມີບໍ່? ບໍ່ ນ້ອງໃສ່ເຄື່ອງ. ເອົາໃຫ້ນ້ອງຕົວນັ້ນ. ຕົວຫັ້ນມັນນ້ອຍ. ເປີດເອວາພີ່ນ້ອງເອີຍ ສະຫວັດດີຄັບ ສະຫວັດດີ ເອວາ ເອວາເອີຍ ເອວາຍັງຈະຮູ້ ເອວາ ເອວາ ເບິ່ງເລີຍຢູ່ໃນກ້ອງ. ເອວາ ອີຊານເວີຍ ເອວາເອີຍ ຕື່ນແຕ່ນອນພີ່ນ້ອງເອີຍ. ໜາວເພິ່ນເດ້. ນ້ຳໄຜ່ຍັງພໍ່ແມ່ກໍບໍ່ກິນ. ກໍເລີຍວ່າຊິມາມອບໃຫ້ທາງດວງຕາພີ້ເນາະ ແຕ່ວ່າທາງພໍ່ແມ່ແຫຼະຊິເກັບໄວ້ ເພາະວ່າເພິ່ນກໍບໍ່ຮູ້ດອກ ຊິເຮັດຫຍັງຫັ້ນນະ ແຕ່ບ່າວນົງຊິໄປຊື້ໃຫ້ເພິ່ນຕູ້ໄວ້ເຄື່ອງ ແລ້ວກໍເອົາໄວ້ຊື້ປຶ້ມຊື້ສໍ ເອົາໄວ້ໄປໂຮງຮຽນພີ່ນ້ອງເນາະ. ບັດເກັບໄວ້ເງິນຫັ້ນແຫຼະ ບາງທີບ່າວນົງກໍຊິໃຫ້ເພິ່ນໄປຮຽນຢູ່ໂຮງຮຽນເອກະຊົນພີ່ນ້ອງເນາະ ຮຽນເພີ່ມ ພໍໃຫ້ເພິ່ນເປັນ ເອີ້ນວ່າ ທາງເທກະ ປ.5 ໄດ້ອອກຢູ່ນີ້ ແລ້ວກໍໄປຮຽນຢູ່ສຸກສີດາ. ໂດຍ ໂຮງຮຽນສຸທິດາ. ສຸທິດາ. ເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍ. ບໍ່ ຮຽນຜູ້ດຽວ ແລ້ວວ່າບໍ່ຫ່າງ. ຢ້ານສັງ ຄົນເບິດບໍ່ຢາກ. ຄົນບໍ່ມີ ແຕ່ວ່າບ້ານເຮົາບໍ່ມີ. ບໍ່ມີກໍຊິເປັນຫຍັງນະ ໝູ່ຄູ່ປະມານທິດໜຶ່ງກໍເຫຼືອແຫຼະ ຢູ່ນຳຄູອາຈານນັ້ນເດີ. ຮຽນຢູ່ຫັ້ນ ພີ່ນ້ອງເນາະ. ຍາມວັນເສົາວັນອາທິດແມ່ບອກໃຫ້ໄປຮຽນນຳໝູ່ເພິ່ນ. ກໍໄປຮຽນເລີຍໄດ້ຢູ່ ໃຫ້ມັນເກັ່ງ ພີ່ນ້ອງເອີຍເນາະ. ໃສ່ໝວກຢູ່ເດ້ ໝວກນັ້ນ ພາສາອັງກິດຫັ້ນບໍ່ປານໃດ. ໄປເອົາໝວກເຈົ້າກ່ອນ ໝວກ ໝວກບໍ່ຮູ້ ໝວກຫັ້ນເດ້ຢູ່ຕູ້ນອກ ໝວກເວີຊັນຈ້ະ. ໃຫ້ທາງ ເພາະວ່າເພິ່ນກະບໍ່ມີຫຍັງຫຼາຍ ເພິ່ນວ່າຊິໃຫ້ຕອບແທນ ມີແຕ່ໃຫ້ດວງຕາເຕັ້ນໃຫ້ເບິ່ງແດ່ ເພິ່ນວ່າ. ແລ້ວກໍຮັບເງິນ ພີ່ນ້ອງເອີຍເນາະ ໃຫ້ເພິ່ນ. ບໍ່ແມ່ນ ເນາະ ພີ່ນ້ອງເອີຍ. ມື້ໜຶ່ງຫາບ່ອນຈັບເພິ່ນວ່າ ພີ່ນ້ອງເອີຍເນາະ. ເຕັມຊຸດລະບາດນີ້ ດາວເຕັ້ນ ພີ່ນ້ອງເອີຍເນາະ. ໃສ່ເສື້ອສີດຳ ວ່າຈະຂາດແດ່ໜຶ່ງ ໜູໜຶ່ງຈີກວ່າ ຂາດບໍ່? ຊື້ໃໝ່ແລ້ວ ໄດ້ເງິນແລ້ວນີ້ ພີ່ນ້ອງເອີຍເນາະ. ມີທັງ ເຈົ້າຊິເອີ້ນລຸງ ຫຼືເອີ້ນພໍ່ກໍໄດ້ເດີ ປູ່ກໍໄດ້ ພີ່ນ້ອງເອີຍເນາະ. ບ່າວນົງກໍບໍ່ໄດ້ຖາມສຽງຮຽງນາມເພິ່ນວ່າຈະອາຍຸຈັກປີ ແຕ່ວ່າບ່າວນົງເອີ້ນເພິ່ນອ້າຍ ພີ່ນ້ອງເອີຍເນາະ ຢູ່ອອສເຕຣເລຍ ພີ່ນ້ອງເອີຍເນາະ ອອສເຕຣເລຍ. ເວົ້າຜິດພາດປະການໃດ ຂໍໂທດຂໍອະໄພພີ່ນ້ອງ ສຽງມັນກໍຄ່ອຍໆມາພີ່ນ້ອງເນາະ ແຕ່ມັນບໍ່ຢາກອອກປານໃດ. ແມ່ນ ມັນຢາກຍັງຕິດໆຢູ່ ເພາະກິນນ້ຳອຸ່ນກັບນ້ຳຂີງ ໝາກນາວ ພີ່ນ້ອງເນາະ. ບ່າວນົງກໍຊິກິນຢູ່ໜ້ອຍ FC ເພິ່ນກໍຄອມເມັນມາຫຼາຍຫັ້ນນະ ເປັນຫ່ວງເປັນໃຍເພິ່ນວ່າ ທາງບ່າວນົງ ພີ່ນ້ອງເນາະ. ດວງຕາກໍເຄີຍເປັນແລ້ວພໍ ມື້ໜຶ່ງຊື່ໆ ມື້ໜຶ່ງ. ໂດຍ ແລ້ວມັນເວົ້າບໍ່ຢາກອອກປານໃດ. ຮ້ອງເພງເບິ່ງ ເປັນບໍ່ຮ້ອງເພງ? ບໍ່ເປັນປານໃດ. ເພງພໍ່ຕຽງ ເອົາ ໜຶ່ງ ສອງ ແຕ່ກົກ. ແຕ່ກົກຕົວໃດ? ແຕ່ຕຳລິດນະເນາະ. ຂ້ອຍຟັງເພງຂ້ອຍບໍ່ຈື່ເລີຍ. ບໍ່ຈື່. ໂດຍ ຖ້າພໍ່ຕຽງເປີດເພງນະ ຂ້ອຍຮູ້ເລີຍ. ຖ້າວ່າເຈົ້າຊິມີໃຈ ອັນນີ້ ເອົາໜຶ່ງ. ແລ້ວເຮົາກໍຄິດກ່ອນແຫຼະ. ບໍ່ ເອົາມາເບິ່ງໂທລະສັບໄປເປົ່າ ຟັງໜ້ອຍໜຶ່ງກ່ອນພີ່ນ້ອງເອີຍເນາະ ເພິ່ນຊິລືມຕົ້ນສະບັບແມ່ນບໍ່? ລໍຖ້າໜ້ອຍໜຶ່ງເດີພີ່ນ້ອງເດີ. ພີ່ນ້ອງເອີຍເນາະ ກ່ອນຊິໄດ້ຂອງຂວັນແລ້ວກໍຕ້ອງຮ້ອງເພງໃຫ້ຟັງກ່ອນພີ່ນ້ອງເອີຍເນາະ ຮ້ອງເພງພໍ່ຕຽງເດີ. ໂດຍ. ເອົາ ໜຶ່ງ ສອງ ສາມ. ອ້າຍຂໍຖາມໃຈເຈົ້າໄດ້ບໍ່ ສະຖານະເຮົາມັນເປັນແບບໃດ ອ້າຍຢາກເຂົ້າໃຈ ຊ່ວຍບອກໃຫ້ອ້າຍໄດ້ບໍ່ ຄວາມສຳຄັນຂອງເຮົາບໍ່ຄືເກົ່າ ຄືນ້ອງມີເຂົາຄົນໃໝ່ເຂົານັ້ນ ແມ່ນເລື່ອງຜ່ານມາ ສອງເຮົາໃຫ້ເອີ້ນວ່າຫຍັງ ອ້າຍກໍຄິດວ່ານ້ອງຫັ້ນມີໃຈ ຄິດໄປເອງວ່າເຈົ້າຊິຮັກກັນ ສັດຍາມທຸກວັນ ແຕ່ເຈົ້ານັ້ນບໍ່ເຄີຍມີໃຈ ຄັນເຈົ້າບໍ່ຮັກ ຈັກວ່າເຈົ້າຊິລົມເພື່ອຫຍັງ ມາໃຫ້ຄວາມຫວັງ ໃຫ້ລູກຈິງຈັງ ແລ້ວເຈົ້າກໍໄປ ເຈົ້າຮູ້ບໍ່ນໍ ຄົນຮັກແທ້ມັນຊິເປັນຊິຕາຍ ເພາະມັນເຈັບສ່ຳໃດ ບໍ່ຖືກເຈົ້າຂອງນ້ອງຄົງບໍ່ຮູ້ ນ້ອງຢາກຖາມອ້າຍເອົາໄວ້ ນຶກຄືຕອນນີ້ກັບໃຜອີກເລີຍ. ຈົບ. ໂອເຄ ຕົບມື ພີ່ນ້ອງເອີຍ. ກໍບໍ່ຢາກຖືກປານໃດເນາະ. ກໍຂໍໂທດຂໍອະໄພຕິ. ຂໍໂທດຂໍອະໄພຫຼາຍໆເດີ ແບບມັນບໍ່ຢາກຖືກປານໃດ ດວງຕາກໍບໍ່ຢາກຈື່ປານໃດເນາະ. ໂດຍ ມັນກໍບໍ່ຢາກຊັດປານໃດ. ສຽງກໍມ່ວນແລ້ວ ສຸດຍອດແລ້ວສ່ຳນີ້ ພີ່ນ້ອງເອີຍເນາະ. ຈັກໜ່ອຍເຕັ້ນໄດ້ຍິນບໍ່? ທາງນັ້ນ ທາງລຸງຈະຢາກເຫັນ ຍິນບໍ່? ໂດຍ. ເພາະວ່າບ່າວນົງເອີ້ນເພິ່ນອ້າຍ ພີ່ນ້ອງເນາະ. ດວງຕາຊິເອີ້ນລຸງ ຢາກເຫັນ ມອບເງິນມາໃຫ້ດວງຕາເຕັ້ນໃຫ້ແດ່ ເບິ່ງແດ່ ເພງທີ່ເຕັ້ນຢູ່ໃນເຟສບຸກ ເພິ່ນວ່າ ມັນກົດລິຂ ກະສິດບໍ່ພໍ ແຕ່ວ່າບໍ່ໄດ້ໃສ່ສຽງເພງ ເຕັ້ນຕາມນັ້ນແຫຼະ. ໂດຍ ແຕ່ເຈົ້າກໍຮ້ອງເລີຍ ຍິນບໍ່? ເຈົ້າຮ້ອງເລີຍ ແຕ່ຮ້ອງບໍ່ເປັນ ເອົ້າ ໄດ້ສ່ຳຮັກໝໍລຳເຕັ້ນນັ້ນແຫຼະ ຮັກໝໍລຳຢູ່ເດີ. ໂອເຄຕິ? ໂອເຄ. ກໍເລີຍວ່າຊິມອບເງິນໃຫ້ເພິ່ນກ່ອນພີ່ນ້ອງເນາະ ເງິນກໍຖືກຢູ່ 2 ລ້ານກີບພີ່ນ້ອງເອີຍເນາະ ເປັນເງິນກີບ ບ່າວນົງກໍຊິເອົາເງິນຈຳນວນນີ້ພີ່ນ້ອງເນາະ ໄປຊື້ຕູ້ໄວ້ເຄື່ອງເພິ່ນພີ່ນ້ອງເນາະ ເພາະວ່າຕູ້ຕົວນັ້ນທີ່ຊື້ໃຫ້ເພິ່ນ ຍົກໃຫ້ນ້ອງເພິ່ນພີ່ນ້ອງເນາະ ເພິ່ນຍົກ ເພາະວ່ານ້ອງເພິ່ນບໍ່ມີເຄື່ອງ ຊິມີບ່ອນໃສ່ເຄື່ອງຫັ້ນແຫຼະ ເພິ່ນກໍຍັດໃສ່ກະຖົງດຽວນີ້ພີ່ນ້ອງເອີຍເນາະ ໃສ່ກະຖົງກັບກະຕ່າ ກໍເລີຍວ່າຊິຊື້ໃຫ້ເນາະ ຊື້ໃຫ້ນ້ອງດວງຕາເພິ່ນພີ່ນ້ອງເອີຍເນາະ ແລ້ວກໍເລີຍມີທັງງົບທັງອ້າຍເພິ່ນໃຫ້ທາງບ່າວນົງພີ່ນ້ອງເນາະ ເປັນສະພານບຸນມາມອບໃຫ້ລູກສາວພີ່ນ້ອງເອີຍເນາະ ເປັນຈຳນວນເງິນ 2 ລ້ານກີບພີ່ນ້ອງເອີຍເນາະ 2 ລ້ານກີບກໍຖືວ່າຫຼາຍເຕີບເດ້ພີ່ນ້ອງເອີຍເນາະ. ເອົາ ຮັບເອົາ ນົບຕິ. ນົບ ນົບ ນົບເດີ ກ່ອນຊິເອົາຫຍັງ ຍິນບໍ່? ນົບ ໃຈ ເອົາ ຈັບ ຂ້ອຍສອນໄດ້ ເຂົາເປັນນະ ເປັນ ອວຍພອນ ເຫັນບໍ່ ເຈົ້າເບິ່ງໃນຄລິບນີ້ ຂໍໃຫ້ ສຸຂະພາບແຂງແຮງ ໃຫ້ນົບດີໆ ເອົາ ນົບ ລ່ຳລວຍເດີ ເອົາ ນົບກ່ອນ ໜຶ່ງ ສອງ ສາມ ເດີ ເອົາ ຂໍໃຫ້ ຂໍໃຫ້ ທັງລຸງ ທັງລຸງ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບບໍ່ໃຫ້ໄດ້ ໃຫ້ເວົ້າເດີ ໂດຍ ແນວນັ້ນເດີ ເອົາ ໜຶ່ງ ສອງ ສາມ ເອົາ ຂອບອົກຂອບໃຈ ຕັ້ງໃຈຕິລູກ ຂອບອົກຂອບໃຈເດີລຸງ ຂໍໃຫ້ລຸງ ຂໍໃຫ້ລຸງ ຢູ່ດີມີ ກໍເວົ້າໄປເລີຍເນາະ ຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ນອນໃຫ້ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໂທດຮ້າຍບໍ່ໃຫ້ໄດ້ມາບຽດບຽນ ໂດຍ ສຸຂະພາບຮ່າງກາຍ ສຸຂະພາບຮ່າງກາຍແຂງແຮງ ສຸຂະພາບຮ່າງກາຍແຂງແຮງ ສາທຸ ສາທຸ ນີ້ເນາະ ຂອບໃຈເດີ ໂດຍ ນີ້ກໍເຕັ້ນບາດນີ້ເດີ ເອົາ ເປັນບໍ່ພອນ? ເປັນ ໂອເຄ ພອນຢູ່ນອກພຸ້ນໃດ ໂດຍ ແບບຄົນຫຼາຍໆ ເພິ່ນວ່າເບິ່ງ ມາ ເອົາໄວ້ ພໍ່ຊິເອົາໄວ້ເດີ ຊິໄປຊື້ໃຫ້ ຊື້ຕຶກ ມື້ອື່ນພີ່ນ້ອງ ບ່າວນົງຊິໄປຊື້ ແລ້ວກໍຖ່າຍຄລິບ ຊື້ຈັກໜ້ອຍ ຈັກໜ້ອຍນີ້ພໍ່ຊິໄປວຽກກ່ອນ ບໍ່ທັນແລ້ວມື້ນີ້ ຕອນແລງເດ້ພໍ່ ຕອນແລງກໍບໍ່ທັນແລ້ວ ຄ່ຳແລ້ວ ພໍ່ມາແຕ່ວຽກ ໄປ ໄປເຕັ້ນກ່ອນ ເຕັ້ນ ອ້າວ ຮ້ອງນຳເລີຍເດີ ເພງເດີ ໂອເຄ ຮັກແລ້ວມາຮັກໝໍລຳ ໂອເຄ ເອົາ ຢູ່ໃສ ຂໍອະນຸຍາດທາງພໍ່ເດີ ເຈົ້າວ່າດາວບັນດອນເດີ ຂໍອະນຸຍາດທາງປູ່ດາວບັນດອນເດີ ເອົາ ຂໍອະນຸຍາດທາງປູ່ດາວບັນດອນນະເດີ ໂດຍ ເອົາ ເຕັ້ນ ໜຶ່ງ ສອງ ສາມ ເອົາ ຮັກລະພີ່ຮັກໝໍລຳ ນ້ຳຊ້ຳມາຟັງລຳດ້ວຍກັນ ຮັກລະພີ່ຮັກໝໍລຳ ນ້ຳຊ້ຳມາຟັງລຳດ້ວຍກັນ ນ້ຳຊ້ຳມາຟັງລຳດ້ວຍກັນ ຮັກລະພີ່ຮັກໝໍລຳ ນ້ຳຊ້ຳມາຟັງລຳດ້ວຍກັນ ຮັກລະພີ່ຮັກໝໍລຳ ນ້ຳຊ້ຳມາຟັງລຳດ້ວຍກັນ ໂອເຄ ເອົາ ຂອບໃຈເດ້ ໃຊ່ ໂດຍ ໄປພີ່ນ້ອງເອີຍ ຮຽບຮ້ອຍ ເຕັ້ນ ໃຫ້ທາງອ້າຍເພິ່ນເບິ່ງພີ່ນ້ອງເອີຍເນາະ ເພິ່ນກະມີຄວາມສຸກເພິ່ນນະ ພີ່ນ້ອງເອີຍເນາະ ເອກະລັກດີເພິ່ນວ່າ ຖືວ່າ ເພິ່ນວ່າເປັນ ບໍ່ເຫັນ ເພິ່ນວ່າບໍ່ເຄີຍເຫັນນະ ເດັກນ້ອຍມີຄວາມສາມາດ ເພິ່ນວ່າຢາກເຕັ້ນຢາກມ່ວນ ບໍ່ແອມບໍ່ອາຍ ພີ່ນ້ອງເອີຍເນາະ ເຕັ້ນໄດ້ໝົດ ພາໄປຕະຫຼາດກໍເຕັ້ນໄດ້ ພີ່ນ້ອງເອີຍເນາະ ພາໄປ ແຕ່ວ່າບ່າວນົງບໍ່ມີເວລາຊື້ ໄປທຸກບ້ານໄດ້ໝົດ ພີ່ນ້ອງເອີຍ ໄປທຸກບ້ານນີ້ ເພິ່ນເຕັ້ນໄດ້ໝົດ ບໍ່ໄດ້ອາຍ ຢູ່ໂຮງຮຽນກໍເຕັ້ນໄດ້ ແຕ່ວ່າບ່າວນົງບໍ່ມີເວລາ ແຕ່ນີ້ບ່າວນົງກໍຊິພະຍາຍາມ ເອີ້ນວ່າໃຫ້ເພິ່ນສ້າງໃຫ້ມີຕົວຕົນໃນໂລກໂຊຊຽວນີ້ເນາະ ລົງຄລິບໃນເຟສບຸກນີ້ເນາະ ແລ້ວ ຢູທູບນຳແດ່ ເພາະວ່າເຖິງວ່າຢູ່ເຟສບຸກບໍ່ທັນໄດ້ເງິນກໍຢ່າພີ່ນ້ອງເນາະ ບໍ່ທັນເປີດລາຍໄດ້ບໍ່ໄດ້ທາງລາວ ແຕ່ວ່າໃຫ້ເພິ່ນມີຕົວຕົນໃນອອນລາຍກ່ອນພີ່ນ້ອງເອີຍເນາະ ໃຫ້ເຂົາຮູ້ ໃຫ້ເຂົາເຫັນກ່ອນພີ່ນ້ອງເນາະ ສ້າງໃຫ້ເພິ່ນ. ບ່າວນົງກໍບໍ່ມີອາຊີບໃຫ້ລູກໃຫ້ເຕົ້າເຮັດ ແຕ່ວ່າບ່າວນົງເປັນຢູທູບເບີພີ່ນ້ອງເນາະ ໃຫ້ເພິ່ນເດີນຕາມສາຍພີ່ນ້ອງເອີຍ ບໍ່ໄດ້ ບໍ່ໄຫວແລ້ວ ຍອມ ບອກບໍ່ໄດ້ແລ້ວບັດນີ້. ມື້ນີ້ຈັກຊິໄປຖ່າຍຄລິບຈະໄດ້ຢູ່ບໍ່ ທາງກັບບ່າວໂກ ບ່າວໂກເດີນທາງໄປມື້ນີ້ພີ່ນ້ອງ ຢູ່ເຮືອນນ້ອງນ້ອຍພຸ້ນແຫຼະ ບາງທີນີ້ເນາະ. ບ່າວຕຽງເພິ່ນກະເດີນທາງກັບແລ້ວນີ້ເນາະ ຈັກຊິຮອດໃສແລ້ວ ເດີນທາງກັບ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຂອບອົກຂອບໃຈ ຂອບອົກຂອບຄຸນທາງອ້າຍຢູ່ອອສເຕຣເລຍເດີເນາະ ຂໍໃຫ້ທາງອ້າຍ ເພິ່ນບໍ່ໄດ້ປະສົງອອກນາມ ເພິ່ນວ່າ ເພິ່ນໃຈດີ ເພິ່ນວ່າ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເພິ່ນວ່າ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂກດ ໂທດຮ້າຍຢ່າໄດ້ມາບຽດບຽນ ສະໜຽດຈັ່ງໃດກໍຢ່າໄດ້ມາໃກ້ ພ້ອມຄອບຄອບຄົວເດີອ້າຍເດີ ສຸຂະພາບຮ່າງກາຍແຂງແຮງ ທີ່ເອັນດູສົງສານທາງລູກບ່າວນົງ ແລ້ວກໍໃຫ້ເງິນ ເອີ້ນວ່າຊື້ຂະໜົມຂະໜົມ ຊື້ເຄື່ອງຊື້ຂອງໃຊ້ ໄປໂຮງຮ່ຳໂຮງຮຽນ ທຶນການສຶກສາ ກໍຂໍໃຫ້ອ້າຍຢູ່ດີມີແຮງ ພ້ອມຄອບຄົວ ສາທຸ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ເນາະ ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ໄປຫາກິນຢູກກິນຢາກ່ອນພີ່ນ້ອງ ກິນນ້ຳຮ້ອນອຸ່ນໆກ່ອນ ຈັ່ງໄດ້ອອກເດີນທາງ ບໍ່ໄຫວແລ້ວ ຊິບໍ່ມີສຽງແລ້ວພີ່ນ້ອງເອີຍເນາະ. ໄປ ບາຍບາຍ ບາຍບາຍ ໄປ ພີ່ນ້ອງເອີຍ.